ກ້ອງພໍ່ຄ້າຂາຍອາຫານເຄື່ອນທີ່ກັບໝາບັກທອງຄູ່ໃຈ. ກ້ອງໃຊ້ມືລູບຫົວໝາເບົາໆ ແລ້ວຈົ່ມພຶມພຳວ່າ ມື້ນີ້ເຮົາຕ້ອງຂາຍດີ, ຂາຍເທນ້ຳເທທ່າ. ຫຼັງຈາກນັ້ນ ກ້ອງກໍຂັບລົດອອກໄປເລາະຂາຍເຄື່ອງຢູ່ຕາມໝູ່ບ້ານຕ່າງໆ, ຂີ່ຜ່ານທົ່ງນາຂຽວຂະຈີ ພ້ອມດ້ວຍໝາຄູ່ໃຈແລ່ນນຳກົ້ນລົດ. ພໍຮອດບ່ອນຂາຍປະຈຳ, ກ້ອງກໍຈອດລົດໄວ້ໃຕ້ຮົ່ມໄມ້, ຕຽມປີ້ງໄກ່ຕາມຢ່າງເຄີຍ. ປີ້ງໄກ່ຂອງກ້ອງສົ່ງກິ່ນຫອມໄປທົ່ວບໍລິເວນແຖວໆນັ້ນ, ໃຜຍ່າງກາຍກໍວ່າຫອມ. ປ້າສາຍ ລູກຄ້າຂາປະຈຳຂອງກ້ອງຍ່າງເຂົ້າມາ ແລ້ວຮ້ອງໃສ່ວ່າ ບັກຫຼ້າ ເອົາປີ້ງໄກ່ໃຫ້ປ້າແດ່ 10 ໄມ້, ເອົາໂຕບໍ່ເຜັດເດີ້. ກ້ອງຍິ້ມມຸມປາກເບົາໆ ແລ້ວກະສົ່ງຖົງປີ້ງໃຫ້ກັບປ້າສາຍ. ມື້ນີ້ໝາກເຜັດມັນຢາກຮ້າຍ, ມັນຜິດກັບແສງແດດ, ຢ້ານເຜັດຢູ່ເດີ້ໜ້ອຍໜຶ່ງ. ເວົ້າແລ້ວຕ່າງຄົນກະຕ່າງຫົວ. ຫຼັງຈາກນັ້ນປ້າສາຍກະຍ່າງກັບບ້ານໄປດ້ວຍຄວາມຍິ້ມແຍ້ມແຈ່ມໃສຕາມພາສາ. ຕັດພາບມາທີ່ນ້ອຍນັກສຶກສາສາວ ຂີ່ລົດຖີບໄປໂຮງຮຽນດ້ວຍຄວາມພ້າວ ເພາະວ່າຕື່ນສວຍ. ຂີ່ມາຮອດເຄິ່ງທາງ, ນາງນ້ອຍກະໄດ້ຈອດລົດ ຕຽມໄປຊື້ຕຳໝາກຫຸ່ງນຳອ້າຍກ້ອງຕາມເຄີຍ. ພໍນາງນ້ອຍຈອດລົດໄວ້ແລ້ວກະຍ່າງດຸມໆໆເຂົ້າໄປຫາອ້າຍກ້ອງ ແລ້ວກະສັ່ງຕຳນຳອ້າຍກ້ອງວ່າ ອ້າຍກ້ອງ ເອົາຕຳປູປາຮ້າໃຫ້ແດ່, ໝາກເຜັດ 10 ໜ່ວຍ, ບໍ່ເຜັດຫຼາຍປານໃດເດີ້, ເຮົາຟ້າວໄວໆແດ່. ກ້ອງຍິ້ມໃນໃຈແລ້ວກະຕອບວ່າ ໂອເຄ, ຖ້າມື້ໜຶ່ງເດີ້ອີ່ຫຼ້າເດີ້, ອ້າຍຊິຕຳແຊບໆໃຫ້ເດີ້. ເວົ້າແລ້ວກ້ອງກະຍື່ນຖົງຕຳປູປາຮ້າໃຫ້ນາງນ້ອຍ ແລ້ວກະເວົ້າວ່າ ຟ້າວໄປອີ່ຫຼ້າ, ຂໍໃຫ້ເສັງໄດ້ເດີ້. ນາງນ້ອຍໄດ້ຖົງປູປາຮ້າກະຈັບລົດຖີບຊິ່ງຢ່າງຕາຍ, ຢ້ານບໍ່ທັນຂຶ້ນຫ້ອງເສັງນຳໝູ່. ຈາກນັ້ນ ກ້ອງກະຂັບລົດກັບບ້ານດ້ວຍຄວາມຍິ້ມແຍ້ມແຈ່ມໃສຕາມພາສາພໍ່ຄ້າຂາຍສົ້ມຕຳ. ເລື່ອງນີ້ສອນໃຫ້ເຮົາຮູ້ວ່າ ການໃຊ້ຊີວິດແບບພໍພຽງ, ເຮົາກະຍິ້ມໄດ້, ມີຄວາມສຸກໄດ້, ບໍ່ຕ້ອງໄປບຽດບຽນຄົນອື່ນ.